ໃນຊ່ວງເວລາທີ່ລໍຖ້ານີ້ນະ ນິດກໍຈະມາອັບເດດສະພາບການລູກເມຍ ຫຼືວ່າຄົນໃນຄອບຄົວເນາະ, ຈະມາອັບເດດສະພາບການລູກເມຍຄົນໃນຄອບຄົວ ເພາະວ່າຄອບຄົວລາວກໍໜ້າສົງສານອີ່ຫຼີໄດ໋ທຸກຄົນເນາະ, ໜ້າສົງສານອີ່ຫຼີ. ໜຶ່ງມາກໍຂາດເສົາຫຼັກຂອງຄອບຄົວເນາະ ແລະກະແບບ ມັນກະເປັນເລື່ອງທີ່ວ່າບໍ່ຄວນເກີດວ່າຊັ້ນຊະ, ບໍ່ຄວນເກີດຂຶ້ນເນາະ, ບໍ່ຄວນເກີດຂຶ້ນຈັກດີ້ເລີຍ. ແຕ່ວ່າ ໂອເຄ ສຳລັບຄລິບນີ້ເນາະ ນິດເອງກໍຈະມາຕໍ່ຄລິບທີ່ແລ້ວເນາະ, ຕໍ່ຈາກຄລິບທີ່ແລ້ວ ກໍຄືເລື່ອງອ້າຍເຂີຍຄາດຕະກຳນ້ອງເມຍເນາະ, ກໍເຊິ່ງເປັນເລື່ອງລາວໃນຄອບຄົວຂອງສາວນິດນີ້ແຫຼະເນາະ, ກໍຈະມາຕໍ່ຈາກຄລິບທີ່ແລ້ວເນາະ. ກ່ອນອື່ນໝົດກໍກາບສະບາຍດີ ສະຫວັດດີເໝິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວນິດພາຊົມເຊັ່ນເກົ່າເຊັ່ນເຄີຍເນາະ. ແລ້ວມື້ນີ້ເນາະ ນິດເອງກໍຢາກອອກມາເລົ່າເລື່ອງ ຫຼືວ່າມາຊີ້ແຈງເພີ່ມເຕີມເນາະ, ຕໍ່ຈາກຄລິບທີ່ແລ້ວເນາະ, ຢາກມາຊີ້ແຈງ ຫຼືວ່າມາເພີ່ມເຕີມທຸກຄົນ, ມາເພີ່ມເຕີມເລື່ອງກໍວ່າໄດ້ເນາະ. ຄືປັດຈຸບັນນີ້ເນາະ ຂໍ້ມູນທຸກຢ່າງເນາະ ເລື່ອງຄະດີອ້າຍເຂີຍຄາດຕະກຳນ້ອງເມຍເນາະ, ເຫດເກີດເມື່ອຄັ້ງວັນທີ 30 ເດືອນທັນວາ ປີ 2025 ແລະກະປັດຈຸບັນນີ້ກໍຄືປັດຈຸບັນນີ້ແມ່ນເດືອນ 6 ເນາະ ປີ 2026 ເລີຍເວລາມາ 6 ເດືອນແລ້ວທຸກຄົນເນາະ. ແລະເລື່ອງລາວນີ້ແມ່ນເກີດຂຶ້ນທີ່ເມືອງລະມາມ ແຂວງເຊກອງ ສປປ ລາວເນາະ. ແລ້ວນິດເອງກໍຈະມາຕໍ່ຈາກຄລິບທີ່ແລ້ວວ່າຊັ້ນຊະ. ແລ້ວສຳລັບຄລິບນີ້ ນິດເອງກໍຢາກອອກມາຊີ້ແຈງໃຫ້ມັນຊັດເຈນ ແລະຈະແຈ້ງເນາະ ເລື່ອງຄະດີນີ້ແຫຼະເນາະ. ກໍຄືປັດຈຸບັນນີ້ແມ່ນຄະດີນີ້ຍັງບໍ່ທັນໄດ້ຕັດສິນເດີທຸກຄົນ, ເພາະວ່າຕອນນີ້ກຳລັງລວບລວມຂໍ້ມູນທຸກສິ່ງທຸກຢ່າງເນາະ, ລວບລວມຂໍ້ມູນທຸກສິ່ງທຸກຢ່າງ ເພາະວ່າເຮົາເອງກໍຍັງບໍ່ທັນຮູ້ວ່າຈະຕັດສິນແບບໃດ ແລະກະຈຳຄຸກຈັກປີ ເສຍຫາຍເທົ່າໃດ ແລະກະລົດລາງພາຫະນະເຮົາຈະໄດ້ຕອນໃດ, ອັນນີ້ກະແມ່ນຍັງບໍ່ທັນຮູ້ເນາະ, ບໍ່ທັນຮູ້ວ່າຊັ້ນຊະ. ຕອນນີ້ກະຄືທາງເຈົ້າໜ້າທີ່ ແລະ ພາກສ່ວນທີ່ກ່ຽວຂ້ອງແມ່ນເພິ່ນກຳລັງປະຕິບັດໜ້າທີ່ຢູ່ເນາະ, ກະຖືວ່າວຽກນີ້ມັນກະເປັນໄປຕາມຂັ້ນຕອນວ່າຊັ້ນຊະເນາະ. ຄືຕອນນີ້ນິດເອງກະກຳລັງຄົ້ນຄວ້າວຽກນີ້ຢູ່ເນາະທຸກຄົນເນາະ. ສຳລັບເລື່ອງນີ້ນິດເອງກະຄືເວົ້າຫັ້ນແຫຼະເນາະ, ນິດເອງກະບໍ່ຢາກເວົ້າຫາ ແລະກະບໍ່ຢາກເວົ້າເຖິງດອກເນາະ, ແຕ່ວ່າມັນກະດ້ວຍຄວາມເປັນຫ່ວງເປັນໃຍຈາກສັງຄົມເນາະ, ຈາກພໍ່ແມ່ພີ່ນ້ອງ ເພື່ອນໃນໂລກໂຊຊຽວເໝິດສູ່ຄູ່ສູ່ຄົນເນາະ, ແລະກະ FC ຂອງສາວນິດເນາະ ທີ່ຖາມສາວນິດເຂົ້າມາຫຼາຍວ່າ ເລື່ອງນີ້ໄປຮອດຂັ້ນໃດແລ້ວ, ເພິ່ນຕັດສິນແລ້ວບໍ່, ຈຳຄຸກຈັກປີ ຈັກປີ ອີ່ຫຍັງແບບນີ້, ກະແມ່ນຍັງເນາະ. ແລະນິດຈັ່ງວ່າຢາກມາອັບເດດໃນຄລິບນີ້ເນາະ, ກະຄືເພິ່ນຍັງບໍ່ທັນໄດ້ຕັດສິນເນາະ, ຕອນນີ້ຍັງເຮັດວຽກຢູ່ເດີເນາະ. ມີແຕ່ວ່າລໍຖ້າໄປນຳກັນເນາະທຸກຄົນເນາະ, ລໍຖ້າ ຖ້າວ່າເພິ່ນເຄື່ອນໄຫວອີ່ຫຍັງແບບໃດແລ້ວ ນິດກະຈະມາອັບເດດ ແລະກະມາເຄື່ອນໄຫວຕື່ມເນາະ. ແລະໃນຊ່ວງໄລຍະເວລາທີ່ລໍຖ້າແມ່ນນິດຈະກະເຮັດຄລິບປົກກະຕິນີ້ແຫຼະເນາະທຸກຄົນເນາະ, ກະຈະເຮັດຄລິບປົກກະຕິ ເຮັດຄລິບລົງຊ່ອງປົກກະຕິເນາະ, ເພາະວ່າກະໃນຊ່ວງເວລາທີ່ລໍຖ້ານີ້ນະ ນິດກະຈະມາອັບເດດສະພາບການລູກເມຍ ຫຼືວ່າຄົນໃນຄອບຄົວເນາະ, ຈະມາອັບເດດສະພາບການລູກເມຍຄົນໃນຄອບຄົວ ເພາະວ່າຄອບຄົວລາວກະໜ້າສົງສານອີ່ຫຼີໄດ໋ທຸກຄົນເນາະ, ໜ້າສົງສານອີ່ຫຼີ. ໜຶ່ງມາກະຂາດເສົາຫຼັກຂອງຄອບຄົວເນາະ ແລະກະແບບ ມັນກະເປັນເລື່ອງທີ່ວ່າບໍ່ຄວນເກີດວ່າຊັ້ນຊະ, ບໍ່ຄວນເກີດຂຶ້ນເນາະ, ບໍ່ຄວນເກີດຂຶ້ນຈັກດີ້ເລີຍ. ແຕ່ວ່າໃນເມື່ອວ່າເຮົາເຈີສະຖານະການແບບນີ້ ເຮົາກະຊິໄດ້ຍອມຮັບ ແລະກະໃຊ້ຊີວິດຕໍ່ໄປນີ້ແຫຼະເນາະ, ກະສູ້ຕໍ່ໄປເນາະ. ກະມີແຕ່ວ່າຫຼັງຈາກນີ້ໄປແມ່ນນິດຈະມາອັບເດດສະພາບການໃນຄອບຄົວອີກເນາະ, ກະຄືຄອບຄົວຂອງຜູ້ເສຍຫາຍ ກະສ່ຳວ່າ ຄືເອື້ອຍນີ້ກະ ລາວກະສ່ຳວ່າເປັນຜູ້ເສຍຫາຍຜູ້ໜຶ່ງເນາະ, ເພາະວ່າເສຍນ້ອງສາວໄປ ສ່ຳບໍ່ໜຳກະຍັງເສຍຜົວໄປອີກແບບຊີ້ນະເນາະ, ເສຍຫົວໜ້າຄອບຄົວ ເສຍເສົາຫຼັກຂອງບ້ານໄປແບບໃນເວລາດຽວກັນເນາະ. ແຕ່ຄືທາງພວກສາວນິດເນາະ ກະຢູ່ໃນຄອບຄົວນີ້ກະເສຍທັງອ້າຍເຂີຍ ທັງນ້ອງສາວໃນເວລາດຽວກັນເນາະ, ແລະກະຜູ້ໜຶ່ງກະຈາກເປັນ ຄົນໜຶ່ງກະຈາກຕຸ້ຍເນາະ. ກະມັນ ເລື່ອງນີ້ນະທຸກຄົນ, ເລື່ອງນີ້ເກີດຂຶ້ນມານີ້ແບບວ່າ ໂອ້ ເສຍຫາຍຫຼາຍຢ່າງເນາະ, ໂດຍສະເພາະແມ່ນຄອບຄົວຂອງພວກສາວນິດນີ້ແຫຼະ ແບບມີແຕ່ເສຍ ມີແຕ່ແນວເສຍ ຢາກວ່າເນາະ. ກະບໍ່ລືມບຸນຄຸນເນາະ, ບໍ່ລືມບຸນຄຸນຜູ້ທີ່ເຂົ້າມາຊ່ວຍເຫຼືອ, ກະຂອບໃຈ ຂອບບຸນຂອບຄຸນເໝິດສູ່ຄູ່ສູ່ຄົນເນາະ, ບໍ່ວ່າຈະຊ່ວຍທາງແບບ ຊ່ວຍຈັບຄົນຮ້າຍ ຊ່ວຍຈັດງານສົບ ຊ່ວຍ ອີ່ຫຍັງຫຼາຍສິ່ງຫຼາຍຢ່າງເນາະ. ຖ້າວ່າມີແຕ່ຄອບຄົວຂອງສາວນິດນີ້ກໍຄືຊິບໍ່ລອດເນາະທຸກຄົນເນາະ ຫຼາຍສິ່ງຫຼາຍຢ່າງແຮງເນາະ. ກ່ອນອື່ນໝົດກໍຕ້ອງຂໍຂອບໃຈພີ່ນ້ອງທຸກຄົນເນາະ ທີ່ວ່າເປັນຫ່ວງເປັນໃຍໃນເລື່ອງນີ້ເນາະ. ເພິ່ນກໍຖາມຫາຕະຫຼອດໄດ໋ທຸກຄົນ ດ້ວຍຄວາມທີ່ວ່າເພິ່ນແບບເອົາໃຈໃສ່ເນາະ ແລ້ວກໍເປັນຫ່ວງເປັນໃຍທາງຄອບຄົວຂອງພວກສາວນິດນີ້ແຫຼະ. ຖາມວ່າເປັນຈັ່ງໃດດຽວນີ້ ສະພາບການຄອບຄົວເປັນຈັ່ງໃດ ທຸກຄົນທຳໃຈໄດ້ແລ້ວບໍ່ ແລ້ວກໍເລື່ອງລາວຄວາມເປັນໄປເປັນມາເລື່ອງນີ້ເປັນຈັ່ງໃດແລ້ວ ເລື່ອງຄະດີໄປຮອດຂັ້ນໃດແລ້ວ. ອັນນີ້ແມ່ນກໍມີພີ່ນ້ອງເພິ່ນຖາມເຂົ້າມາຫຼາຍເນາະ. ສັງຄົມສ່ວນຫຼາຍກໍໜ້າຈະຢາກຮູ້ເນາະ ເລື່ອງມັນກໍເປັນເລື່ອງໃຫຍ່ວ່າຊັ້ນຊະ ຫັ້ນແຫຼະເນາະ. ເລື່ອງລາວມັນກໍຊິປະມານນີ້ເດີທຸກຄົນເນາະ. ແຕ່ຫຼັງຈາກນີ້ໄປ ນິດເອງກໍຈະມາອັບເດດສະພາບຄອບຄົວຂອງເພິ່ນຕື່ມເນາະ ສະພາບຄອບຄົວ ລູກເມຍ ຜູ້ເປັນລູກເປັນເມຍ ກິນຢູ່ຈັ່ງໃດ ເປັນຢູ່ຈັ່ງໃດ ຫຼັງຈາກທີ່ບໍ່ມີພໍ່ ຫຼັງຈາກທີ່ບໍ່ມີຜົວ ຫຼັງຈາກທີ່ບໍ່ມີເສົາຫຼັກຂອງຄອບຄົວວ່າຊັ້ນຊະເນາະ. ນິດກໍຈະມາອັບເດດຊີວິດການເປັນຢູ່ຂອງຜູ້ເປັນລູກເປັນເມຍຕື່ມເນາະ. ແລ້ວສຳລັບຄະດີນີ້ແມ່ນກະຊິຝາກທຸກຄົນວ່າ ເຮົາຮູ້ພຽງສ່ຳນີ້ເນາະ ແຕ່ວ່າຖ້າວ່າມີຫຍັງເຄື່ອນໄຫວ ຫຼືວ່າມີຫຍັງເພີ່ມເຕີມ ນິດເອງກໍຈະມາອັບເດດໃນຄລິບຕໍ່ໄປອີກເນາະ. ແຕ່ວ່າຕອນປັດຈຸບັນນີ້ແມ່ນນິດກໍຈະມາເວົ້າສ່ຳນີ້ເນາະ. ແລະກະສຳລັບເລື່ອງລາວຄວາມເປັນໄປເປັນມາອີ່ຫຍັງຈັ່ງໃດ ສຳລັບຜູ້ທີ່ຍັງບໍ່ທັນຮູ້ເລື່ອງນີ້ເນາະ ກະສາມາດເຂົ້າໄປເບິ່ງໃນຄລິບເກົ່າໆຂອງສາວນິດກໍໄດ້ເນາະ ເພາະວ່ານິດເອງກະບໍ່ຢາກເວົ້າຕື່ມວ່າຊັ້ນຊະ ເນື່ອງຈາກວ່ານິດເອງນີ້ຍັງທຳໃຈບໍ່ໄດ້ນະທຸກຄົນ. ຖ້າເວົ້າແລ້ວມັນຈະແບບ ມັນຊິບໍ່ດີຕໍ່ຈິດໃຈຂອງເຮົາ ມັນຈະກະທົບຕໍ່ຈິດໃຈຂອງເຮົາ ແລ້ວກະຄົນໃນຄອບຄົວນະ. ນິດເລີຍບໍ່ຢາກເວົ້າຕື່ມເນາະ ມີແຕ່ນິດຈະອອກມາຊີ້ແຈງສ່ຳນີ້ຊື່ໆ. ຖ້າວ່າຜູ້ໃດສົນໃຈເນາະ ຢາກຮູ້ເລື່ອງລາວຄວາມເປັນໄປເປັນມາແບບໃດ ກະສາມາດເຂົ້າໄປເບິ່ງໃນຄລິບເກົ່າໆກໍໄດ້ ຫຼືວ່າຄົ້ນຫາໃນຊ່ອງທາງຕ່າງໆກໍໄດ້ເນາະ. ມັນກະເປັນຂ່າວດັງ ມັນກະໜ້າຈະມີຫຼາຍໆຊ່ອງທາງວ່າຊັ້ນຊະເນາະ. ຈັ່ງໃດກະຝາກຕິດຕາມ ຝາກກົດໄລ ກົດແຊ ຄອມເມັນ ເປັນກຳລັງໃຈໃຫ້ສາວນິດແດ່ເດີເນາະ. ຂໍຂອບໃຈ ສະບາຍດີ ສະຫວັດດີຈ້າ.